ເຄທຸກຄົນ, ຄລິບນີ້ເຮົາຈະມາແຈ້ງ FC ເນາະ ສຳລັບຄົນທີ່ຢາກຈະຮ່ວມກິດຈະກຳໃນການລຸ້ນຮັບກີຕາ ກັບຄລິບກ່ອນໜ້ານີ້ທີ່ຂ້ອຍບອກວ່າຈະແຈກກີຕາໄຟຟ້ານະ ເຟັນເດີຂອງແທ້. ໂອເຄ ກະມີຄົນເຂົ້າໃຈຜິດມາຫຼາຍ, ມີຄົນບໍ່ໄດ້ເບິ່ງຄລິບເນາະ, ບໍ່ໄດ້ເບິ່ງຄລິບຈົບທີ່ຂ້ອຍບອກຈົນຈົບເນາະ, ກໍຈະເຂົ້າໃຈຜິດ. ເພາະວ່າມີແຕ່ຄົນຄອມເມັນ, ຄອມເມັນຊື່ໆ ຄົບ 100 ຄົນແມ່ນຈະບໍ່ ຂ້ອຍບໍ່ສາມາດທີ່ຈະແຈກໃຫ້ໄດ້ເດີ ສຳລັບກີຕາເດີ. ໜຶ່ງຄົນຕ້ອງເຮັດໄດ້ສາມຂໍ້ເດີທຸກຄົນເດີ. ໜຶ່ງກໍຄືການກົດຕິດຕາມ ແລ້ວແຄປໜ້າຈໍມາ. ສອງ ກົດແຊ ແຄປໜ້າຈໍມາ. ສາມ ກໍຄືເອົາໂຕທີ່ແຄປໜ້າຈໍນະມາຄອມເມັນຢູ່ໃນຄລິບ, ຢູ່ໃນຄລິບກ່ອນໜ້ານີ້ເດີ, ຄລິບທີ່ຂ້ອຍບອກວ່າຈະແຊ ເອີຍ ຈະແຈກກີຕານັ້ນເດີ. ເພາະວ່າເຮົາຕ້ອງການກວດເບິ່ງລາຍຊື່ເດີທຸກຄົນເດີ ວ່າມີໃຜແດ່ທີ່ເຮັດໄດ້ຕາມທີ່ກຳນົດເນາະ, ຄົບ 100 ຄົນເນາະ, ຄົບ 100 ຄົນພາຍໃນວັນທີ 27. ແຕ່ວ່າຄລິບນີ້ເຮົາຈະເພີ່ມໄປເນາະ, ເພີ່ມໄປເປັນວັນທີສິ້ນເດືອນເລີຍນະ, ບໍ່ຮູ້ວ່າສິ້ນເດືອນວັນທີເທົ່າໃດນະ, ເອົາເປັນວ່າວັນທີ 30 ກໍແລ້ວກັນນະ. ແລ້ວເຮົາຈະມາປະກາດເນາະ ຜູ້ໂຊກດີນະ, ຖ້າຄົບ 100 ຄົນເດີ. ຖ້າບໍ່ມີຄອມເມັນ ບໍ່ມີຄົນທີ່ເຮັດສາມຂໍ້ນີ້ອະ ຄົບ 100 ຄົນແມ່ນຈະບໍ່ໄດ້ແຈກນະ. ອັນນີ້ເວົ້າຕົງໆເລີຍ, ເຮົາບໍ່ໄດ້ຕົວະໃຜເນາະ, ເວົ້າຕົງໆເລີຍ ແມ່ນຈະບໍ່ໄດ້ແຈກ, ຈະປ່ຽນເປັນຂາຍເລີຍ ກີຕາໄຟຟ້າໂຕນີ້ 500,000 ກີບເນາະ. ສຳລັບໃຜທີ່ຢາກໄດ້ ຫຼັງຈາກວັນທີ 30 ແລ້ວທັກມາເດີ. ຖ້າຍັງບໍ່ມີຄົນເຮັດໄດ້ຕາມກະຕິກາທີ່ຂ້ອຍເວົ້າ ແມ່ນຂ້ອຍຈະຂາຍນະ. ສຳລັບໃຜທີ່ສົນໃຈຢາກໄດ້ເນາະ ກະລອງຕິດຕໍ່ມາເບິ່ງເດີ. ແລ້ວກະຝາກເຖິງຄົນທີ່ຢາກໄດ້ເນາະ, ຄອມເມັນຊື່ໆນະບໍ່ໄດ້ເດີທຸກຄົນເດີ, ຕ້ອງເຮັດສາມຂໍ້ນີ້ຈຶ່ງຈະມີສິດລຸ້ນເນາະ. ໂອເຄ ຫຼາຍຄົນກໍເຂົ້າໃຈຜິດມາຫຼາຍ, ແລ້ວກໍບາງຄົນກໍວ່າແຊັດມາ ຢາກໄດ້ ຢາກໄດ້ ເອົາໃຫ້ຂ້ອຍແດ່. ອັນນີ້ບໍ່ໄດ້ເນາະ, ເພາະວ່າເຮົາຕ້ອງໃຫ້ຄວາມເປັນທຳກັບທຸກຄົນ FC ທຸກຄົນທີ່ເຂົ້າມາຮ່ວມກິດຈະກຳເນາະ. ຈະມີແຕ່ມີຖ້າລຸ້ນຕອນທີ່ເຮົາສຸ່ມແຈກເດີທຸກຄົນເດີ. ໂອເຄ ຕິດຕາມເບິ່ງເນາະ, ຖ້າໃຜບໍ່ຢາກພາດກະ